ຕື່ນເຊົ້າມາໄດ້ເກັບເຫັດແລ້ວເນາະ ສອງຂອນ ອອກບໍ່ຫຼາຍປານໃດ. ເຫັດເກີດຈາກທຳມະຊາດ ບໍ່ໄດ້ໃສ່ເຊື້ອເຫັດ ໂຕໃສ່ເຊື້ອບໍ່ອອກ ຊ້ຳໂຕບໍ່ໃສ່ຊ້ຳ. ທາງລຸ່ມນີ້ກໍມີເນາະ ເຕັມເລີຍ ມັນຍັງບໍ່ໄດ້ແກ່ເດີ. ມາຈຸດທີສອງ ດອກໃຫຍ່ກວ່າເກົ່າ ຕຸ້ຍໆເລີຍ. ຫຼັງຈາກເກັບແລ້ວ ພວກເຮົາກໍຈະໄປຕັດຕີນເຫັດເນາະ ມາແລ້ວກໍໄດ້ຖາດໜຶ່ງ ພໍດີແກງເທື່ອໜຶ່ງເນາະ.